ໄປພີ່ນ້ອງເອີຍ. ສະບາຍດີເດີ. ສະບາຍດີເດີ. ຊີ້ນີ້ນ້ອງກະເດີຍ ຈັດການເລີຍ ທາເລີຍ. ກະແບບເກົ່າຫັ້ນແຫຼະ ແບບຄືນ້ອງບອງຫັ້ນແຫຼະນີ້. ນີ້ ແບບດຽວ. ສີ ລັອກ ບໍ່ໄດ້ຊື້ລັອກປະຕູໃຫຍ່ເດ້ ມີແຕ່ລັອກໂປ່ງອຽມ. ໂປ່ງອຽມເນາະ. ໂດຍ ລັອກໂປ່ງອຽມກະ ລັອກເດ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເອົາ ອ້າຍນັບເດ້ ແຕ່ວ່ານ້ອງນັບແລ້ວ. 10 ເອົາ ໃຈເດີ. ໂດຍ ເອົາ ມອບໃຫ້ອ້າຍແດງ. ຖ່າຍຮູບເລີຍບໍ່? ຖ່າຍຮູບ ນ້ອງບອງຖ່າຍ ຕົວສີຂາວ. ສີຂາວຢູ່ພຸ້ນບໍ່? ແລ້ວ ໂອເຄ ພີ່ນ້ອງເອີຍ ລອງນັບກ່ອນ ຢ້ານເຫຼືອກໍມີ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດ ແລ້ວກໍພະຍາໃຈບຸນ FC ທຸກທ່ານເດີ. ມື້ນີ້ບ່າວຕູນກໍມາທີ່ບ້ານນ້ອງກະເດີຍ ພີ່ນ້ອງເອີຍ ມາອັບເດດເບິ່ງເຮືອນຊານບ້ານນ້ອງກະເດີຍວ່າເປັນຈັ່ງໃດແດ່ ແລ້ວກໍຮອດໃສແດ່ ແລ້ວກໍມາເບິ່ງວ່າທາງຊ່າງແດງເພິ່ນໄດ້ເຮັດອັນ ເພິ່ນໄດ້ປະກອບບານປະຕູລຽບຮ້ອຍຫຼືຍັງ ສຳລັບບານປະຕູປ່ອງຢ້ຽມກັບບານປະຕູໃຫຍ່ ພີ່ນ້ອງເນາະ. ແລ້ວກໍມື້ນີ້ບ່າວຕູນກໍໄດ້ຊື້ສີ ຊື້ລູກບິດ ຊື້ລັອກ ຊື້ຫຍັງຄົບ ຄາດວ່າມື້ນີ້ນີ້ສຳເລັດເສັດສິ້ນສຳລັບບ້ານນ້ອງກະເດີຍ ທາງຊ່າງແດງເພິ່ນ ທີ່ເຫຼືອກໍມີແຕ່ລະບາຍສີ ພີ່ນ້ອງເອີຍ. ບ່າວຕູນກໍມາພ້ອມກັນ ກໍຊິວ່າສ່ຳພ້ອມກັນນັ້ນແຫຼະ ບ່າວວົງເພິ່ນມາກ່ອນ ພີ່ນ້ອງເອີຍ. ສະບາຍດີນະບ່າວອາຕູນ ສະບາຍດີພໍ່ແມ່ໃຈບຸນທຸກທ່ານ ສະບາຍດີ FC ຝັ່ງໄທຝັ່ງລາວ ຫຼື ຕ່າງປະເທດ ແລະ ບ້ານເຮົາ ຂໍສະບາຍດີສະຫວັດດີສູ່ຄູ່ສູ່ຄົນເດີ. ໂດຍ ມາຫຍັງນ້ອງບອງເຈົ້າ? ມາຫຼິ້ນ ມາຫຼິ້ນ. ເປັນຈັ່ງໃດມື້ວານນີ້ ມ່ວນບໍ່? ນາງເອກເຮົາ ນາງເອກເຮົາເມື່ອຍ ເມື່ອຍເກັບກາເຟ ເມື່ອຍເສຍຫຍ້າບ່າວຝົນ ທຸ່ມເທຂະໜາດເນາະ ໄປເສຍຫຍ້າ. ໂອເຄ ພີ່ນ້ອງເອີຍ ກະມີແຕ່ຊິໄປອັບເດດເບິ່ງເຮືອນຊານບ້ານຊ່ອງນ້ອງກະເດີຍເພິ່ນ ແລ້ວກະຊິເອົາທັງສີທັງນັ້ນ ຊ່າງຟ້າວຢາກເຮັດ ພີ່ນ້ອງເນາະ. ໄປ ນ້ອງກະເດີຍ ພາໄປ. ຊິເມືອບໍ່? ບໍ່ ກໍຊິອອກໄປ ອອກເມືອກ່ອນບໍ່ຕຸນເດ້. ຊິອອກເມືອບໍ່? ໂອເຄ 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 ເອົາ ໂດຍ ໂດຍ ເອົາ ໂດຍ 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 ບ່າວວົງເພິ່ນຊິອອກເມືອ ເພິ່ນວ່າເພິ່ນມາກ່ອນແຫຼະ ບ່າວຕູນກໍມານຳຫຼັງ. ນີ້ບ່າວຕູນກໍໄດ້ຊື້ມາ ເຄື່ອງຂອງຢູ່ນີ້ແຫຼະ ບໍ່ຮູ້ວ່າຄົບຫຼືບໍ່ ເງິນພໍດີເບິດເລີຍພີ່ນ້ອງເອີຍ ຢູ່ນຳບ່າວຕູນເງິນທີ່ເຫຼືອກໍບໍ່ຮອດລ້ານ ບໍ່ຮອດລ້ານ ທີ່ເຫຼືອຈາກຊື້ໄມ້ ຊື້ບານປະຕູ ຊື້ປູນ ຊື້ຊາຍ ຊື້ນີ້ແຫຼະພີ່ນ້ອງເອີຍເນາະ. ກະຊື້ບານພັບ ຊື້ອັນນີ້ ຊື້ຕື່ມ ລັອກອີ່ຫຍັງຢູ່ນີ້ແຫຼະພີ່ນ້ອງເອີຍ. ໄປ ໄປພີ່ນ້ອງເອີຍ. ສະບາຍດີເດີ ສະບາຍດີເດີ ຊ່າງແດງ. ສະບາຍດີເດີ ອ້າຍແໜງ ໂດຍ. ໂອ້ ແຕ່ລະປະກອບແລ້ວແລ້ວເນາະ ບານປະຕູ. ທຳອິດວ່າຊິຊື້ສອງອັນນີ້ ແຕ່ວ່າມັນນ້ອຍ ກໍເລີຍຊື້ສາມມາຊະ. ບານພັບອັນນີ້ ບານພັບປະຕູໃຫຍ່. ມື້ວານນີ້ບ່າວຕູນໄດ້ຊື້ ແຕ່ວ່າບໍ່ໄດ້ຖ່າຍຫຍັງດອກມື້ວານ. ສຳລັບບານພັບອັນນີ້ ມັນໄດ້ຊື້ແຕ່ວານນີ້. ເອົາ ອ້າຍແດງ ເຄື່ອງຢູ່ນີ້ເດີ. ບໍ່ຮູ້ວ່າພໍຫຼືບໍ່ພໍ ກໍລອງເບິ່ງ. ມີສີນີ້ນ້ອງກະເດີຍ ຈັດການເລີຍ ທາເລີຍ. ກໍແບບເກົ່າຫັ້ນແຫຼະ ແບບຄືນ້ອງບອງຫັ້ນແຫຼະນີ້. ນີ້ ແບບດຽວ. ສີ ລັອກ ບໍ່ໄດ້ຊື້ລັອກປະຕູໃຫຍ່ເດ້ ມີແຕ່ລັອກປ່ອງອຽມ. ປ່ອງອຽມເນາະ. ໂດຍ ລັອກປ່ອງອຽມກະນັອດເດ້. ນັອດບໍ່ໄດ້ຊື້ ນັອດບໍ່ພໍ. ອັນນີ້ບໍ່ພໍບໍ່? ແມ່ນ. ດຽວຈັກໜ່ອຍອອກໄປຊື້ ແລ້ວກະອັນນີ້ ຂອງນ້ອງກະເດີຍມີ ເຂົາເກາະນະ ແບບຢ້ານລົມພັດມັນຊິຕຳໃສ່ຝາ ມັນຊິແຕກ. ແມ່ນ. ເກາະໄວ້ເລີຍຈັ່ງຊີ້ ມັນບໍ່ແຕກ. ແຕ່ຕົວນີ້ພີ່ນ້ອງ ມັນແຊວເດ້ ຈັກໜ່ອຍພີ່ນ້ອງເນາະ. ແລ້ວກະມື້ນີ້ນີ້ມັນຊິມາຈ່າຍເງິນເລີຍພີ່ນ້ອງເອີຍ ຊິມາຈ່າຍເງິນໃຫ້ຊ່າງແດງເພິ່ນ ເພາະວ່າມື້ວານນີ້ມານີ້ບໍ່ເຫັນ ນ້ອງກະເດີຍບໍ່ຢູ່ມື້ວານນີ້. ແມ່ນຫຍັງຫັ້ນ? ມາຄອບຈັບປະຕູ ເພາະວ່າມັນ ຕົວນີ້ມັນມີ ມັນລະອຽດກວ່າ. ມັນເອົາວາງໃສ່ແລ້ວມັນເປະໂລດ. ໂອ້ ຂະໜາດມັນກໍໄດ້ຢູ່ບໍ່? ແມ່ນ. ພໍດີເລີຍ ຄັນບໍ່ເຮົາວາງມັນ ແລ້ວແຕ່ເດ້ ມັນກໍເລີຍມັກປະມານໃດ? ປະມານນີ້ແຫຼະ. ມາເບິ່ງກໍເລີຍ ມັກວ່າກໍຊື້ກາງນີ້ກໍໄດ້ ແລ້ວມັນຕ່ຳໂພດວ່າ. ນີ້ກັບນ້ອງກະເດີຍມັນກໍງາມ ກະເທິງມັນກໍຄືບໍ່ໂປ່ງຢູ່ເນາະ. ໃສ່ກະເດີຍລອງເບິ່ງ ລອງຈັບເບິ່ງ. ດີບໍ່? ຕົງມັນບໍ່ຊື່. ທາງນີ້ກະຕິດລັອກພີ່ນ້ອງເອີຍ ຕິດລັອກປະຕູ. ຄັກຢູ່. ໄປ ພີ່ນ້ອງ ມ້ຽນກ່ອນ. ນ້ອງກະເດີຍເບິ່ງເດີ. ໂດຍ. ມ້ຽນກ່ອນ. ມື້ນີ້ນີ້ຊ່າງເພິ່ນຍັງເຮັດຢູ່ ຢ້ານມັນຊິ ຝຸ່ນມັນຊິເກາະ ມັນຊິຕິດຫັ້ນນະ. ແຕ່ຊິມ້ຽນນີ້ກ່ອນ ດຽວມື້ອື່ນຈຶ່ງເຮັດ. ໄປ ແລ້ວກໍຈຶ່ງໄປລົມກັນຢູ່ລຸ່ມຈັກໜ້ອຍໜຶ່ງ. ແຕ່ວ່າເຫັນແວບໆວ່າຕຽງນີ້ແລ້ວແລ້ວ. ໂອ້ ແບບນີ້ຕະຫຼອດເນາະ. ອອກເລີຍ ຮ້ອນເດ້. ໂອ້ຍ ຮ້ອນເດ້. ແນບນຽນ ປັບໝາກສິບເລີຍພີ່ນ້ອງເອີຍ. ໂອເຄ ລົງໄປຄຸຍຢູ່ລຸ່ມກ່ອນ ອ້າຍແດງ. ລົບກວນເວລາຈັກໜ້ອຍໜຶ່ງ. ໂອເຄ ພີ່ນ້ອງເອີຍ ໄປຄຸຍກັນຢູ່ລຸ່ມກັບອ້າຍແດງເພິ່ນ ໄປ. ພຸ້ນ ຢູ່ຕຽງພຸ້ນເລີຍ. ໄປ. ສະບາຍບາດນີ້ ຕຽງນ້ອງເພິ່ນກໍລຽບຮ້ອຍແລ້ວ. ໄມ້ທີ່ແບບວ່າຕົວໃຊ້ງານບໍ່ໄດ້ແລ້ວບໍ່ນີ້? ກໍໃຊ້ໄດ້ແລ້ວ ກໍຢາກໄດ້ຕຽງກໍໃຊ້ເລີຍ. ໄມ້ນ້ອງກໍເລີຍຫັ້ນແຫຼະ ເພາະວ່າມັນ ກໍນັ້ນແຫຼະ ບາງ ຕົວນັ້ນແຫຼະ. ແມ່ນ. ມັນກໍເລີຍມານັ່ງນີ້ກໍໄດ້. ມັນຊິບໍ່ຈູບກັນບໍ່ໄມ້ນີ້ພີ່ນ້ອງເອີຍ? ຢ້ານວ່າມັນຈູບກັນ. ນີ້ ຍັບພຸ້ນກໍໄດ້ ກໍໄດ້ ມັນຊິຈູບກັນ ຊິຈູບກັນໄມ້. ໂອເຄ ພີ່ນ້ອງເນາະ ກະມື້ວານນີ້ກະບໍ່ຕູນວ່າຊິມາຈ່າຍເງິນ ແຕ່ວ່ານ້ອງກະເດີຍເພິ່ນບໍ່ຢູ່ ແລ້ວກະບໍ່ໄດ້ຈ່າຍ. ນັດກັນກັບອ້າຍແດງວ່າຕອນແລງ ນັດກັນວ່າຕອນແລງ ຄ່ຳຊ້ຳພີ່ນ້ອງ. ບໍ່ຕູນກໍຄິດວ່າອ້າຍແດງເພິ່ນເມືອແລ້ວ ເພາະວ່າມັນຄ່ຳ ເພາະວ່າມັນຄ່ຳແຮງ. ບັດນີ້ອ້າຍແດງໂທມາ ໂອ້ ຍັງ ເພາະວ່າອ້າຍແດງກະ ເພິ່ນວ່າເພິ່ນມີໜີ້ມີສິນຫັ້ນນະ ຢາກໃຊ້ຫັ້ນນະ ຢາກໃຊ້ຈຳເປັນ ຢາກໃຊ້ເງິນຈຳເປັນ ກໍເລີຍ ບໍ່ຕູນກໍເລີຍອ້າຍແດງແວ່ມາເອົາຢູ່ເຮືອນ. ແຕ່ວ່າກ່ອນຊິໃຫ້ເງິນອີກ ໃຫ້ອ້າຍແດງຫັ້ນນະ ເພາະວ່າຍັງອີກທີ່ເຫຼືອ ບໍ່ຕູນໃຫ້ສ່ວນໜຶ່ງມື້ວານນີ້ ແມ່ນ ອັນນີ້ຍັງອີກສ່ວນໜຶ່ງ ກະເຂົ້າໄປເບິ່ງທີ່ບໍ່ຕູນມອບມື້ວານນີ້ພີ່ນ້ອງເອີຍ ທີ່ບໍ່ຕູນມອບໃຫ້ອ້າຍແດງມື້ວານນີ້ ວ່າມື້ວານນີ້ແຫຼະ ບໍ່ຕູນໃຫ້ 10 ລ້ານກີບ ກໍຍັງເຫຼືອຢູ່ 6 ລ້ານ ເພາະວ່າຄ່າເຮືອນນີ້ມີ 16 ລ້ານ. ໂອເຄ ແຕ່ວ່າເຂົ້າໄປເບິ່ງເລີຍພີ່ນ້ອງເອີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເອົາ ອ້າຍນັບເດ້ ແຕ່ວ່ານ້ອງນັບແລ້ວ 10. ຄົບບໍ່? 10 ລ້ານ ແຕ່ວ່າມື້ອື່ນຊິຈ່າຍຕື່ມອີກ 6 ລ້ານ ໃຫ້ມີໜ້ານ້ອງກະເດີຍຢູ່ຫັ້ນນຳ. ກະຊິແບບແກ້ໄຂໃຫ້ອ້າຍແດງກ່ອນ ບໍ່ແມ່ນ ເທື່ອນີ້ກະບໍ່ແມ່ນວ່າບ່າວຕູນຝືດ ບໍ່ແມ່ນວ່າບ່າວຕູນກັກເງິນນະພີ່ນ້ອງເອີຍ. ຄືດ້ວຍຄວາມວ່າເຮົາກໍຢາກໃຫ້ ບ່ອນທີ່ຕອນເຮົາຖ່າຍຄລິບ ຢາກໃຫ້ມີນ້ອງກະເດີຍຢູ່ຫັ້ນ ແລ້ວກໍຄົບແບບນ້ອງກະເດີຍເປັນຄົນຈັບເງິນອີ່ຫຍັງ ແລ້ວກໍໃຫ້ຫັ້ນນະ ຄືປົກກະຕິທີ່ຜ່ານມາພວກນ້ອງເຄີຍເຮັດຫັ້ນແຫຼະ ໃຫ້ທາງ ຄືນ້ອງບອງບໍ ນ້ອງສາລີຈັ່ງຊີ້ ໃຫ້ມີໜ້າຢູ່ຫັ້ນ ແຕ່ວ່ານີ້ກໍເລືອກບໍ່ໄດ້ພີ່ນ້ອງເອີຍ. ພໍດີອ້າຍແດງເພິ່ນໂທມາ ກໍວ່າເພິ່ນເມືອ ກໍເລີຍວ່າ ພໍດີເມືອຖືກທາງນີ້ເລີຍພີ່ນ້ອງ ບອກອ້າຍແດງເພິ່ນແວ່ມານີ້ເລີຍ. ຟ້າວເມືອບໍ່? ຄັນບໍ່ຟ້າວກໍນັ່ງກິນເຂົ້າກິນນ້ຳກ່ອນ. ໄດ້ແລ້ວ ໄດ້ແລ້ວ. ໂອ້ຍ ເດິກ ບໍ່ເດິກນອນ ໄດ້ແລ້ວ ໄດ້ແລ້ວ ນອນຢູ່ນີ້ກໍໄດ້. ບໍ່ ເພາະນັດກັນວ່າຊິໃຫ້ມື້ນີ້ນະ. ມື້ອື່ນເຂົາກໍຊິລົງໄປເຊຫຍັງ. ອໍ ບໍ່ກໍບໍ່ພ້າວດອກ. ໂດຍ ໂດຍ ພ້າວຍັງ ໂດຍ ເພາະເຂົາກໍຢາກໄດ້ຈົນຫັ້ນນະ. ໂດຍ ໂດຍ ເອົາ ຈັບກ່ອນ ອ້າຍແດງ ຖ່າຍຮູບ ຖ່າຍຮູບ ຕົວສີຂາວຫັ້ນເດີ ຕົວສີຂາວຫັ້ນນະ ວົງມົນສີຂາວ. ໂອເຄ ນ້ອງຂໍໂທດຫຼາຍໆເດີອ້າຍເດີ ບໍ່ເປັນຫຍັງ ຖ້າຜິດພາດປະການໃດຫຍັງກະຂໍໂທດຫຼາຍໆ. ຊັ້ນແຫຼະ ຊິກັບກ່ອນ. ໂດຍ ຊິກັບເລີຍບໍ່? ຖ້າກິນເຂົ້າກິນນ້ຳກ່ອນ. ໄດ້ແລ້ວ ໄດ້ແລ້ວ. ໄດ້ ໂດຍ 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 ເອົາ ໂອເຄ ພີ່ນ້ອງເນາະ ກໍມີແຕ່ວ່າຊິຈ່າຍເລີຍເງິນທີ່ເຫຼືອ 6 ລ້ານກີບ. ບໍ່ຮູ້ວ່າຊິພໍຫຼືບໍ່. ແຕ່ກໍໄດ້ຈົກເອົາຢູ່ຕອນນັ້ນນະ ຊິເບິ່ງວ່າບໍ່ພໍເທົ່າໃດ. ເອົາ ແດງລອງນັບ ມອບກ່ອນ ໃຫ້ນ້ອງກະເດີຍໃຫ້ ກະເດີຍຊິນັບບໍ່? ບໍ່. ນີ້ມີໃບນ້ອຍ ມັນຍາກ ເອົາອອກກ່ອນໃບນ້ອຍນີ້ ມັນຈຶ່ງສະບາຍ. ເອົາ ໃຈເດີ ໂດຍ ເອົາ ມອບໃຫ້ອ້າຍແດງ. ຖ່າຍຮູບເລີຍບໍ່? ຖ່າຍຮູບ ນ້ອງບອງຖ່າຍ ຕົວສີຂາວ. ສີຂາວຢູ່ພຸ້ນບໍ່? ແລ້ວ ໂອເຄ ພີ່ນ້ອງເອີຍ ລອງນັບກ່ອນ ຢ້ານເຫຼືອກໍມີ. ເສັ້ນໜຶ່ງ. ໂອເຄ ຄົບເນາະ. ແມ່ນ. ກໍຖືວ່າເຮືອນຊານບ້ານຊ່ອງກໍມື້ນີ້ສຳເລັດ. ແມ່ນ. ສຳເລັດເລີຍມື້ນີ້ ຍັງແຕ່ສີກໍດຽວນ້ອງກະເດີຍທາກັບພໍ່ ແລ້ວກະພວກອ້າຍກໍຊິມາທາຊ່ອຍ ຖ້າບ່ອນໃດມັນອັນນັ້ນກໍຊິມາທາຊ່ອຍ ຫຼືບໍ່ກໍໃຫ້ນ້ອງບອງມາທາຊ່ອຍ. ຖືວ່າສຳເລັດເສັດສິ້ນພີ່ນ້ອງເອີຍ. ແລ້ວກະຕຽງ ໂອ້ ງາມເນາະ ໃຫ້ແດງປະເທດຕຽງ ພີ່ນ້ອງເອີຍ. ແຕ່ວ່າເຮືອນໃຫຍ່ສຳເລັດເສັດສິ້ນ ຍັງແຕ່ເຮືອນຄົວ ກະຊິລໍຖ້າເບິ່ງນຳກັນ ກະຊິປຶກສາທາງທີມງານເຮົາວ່າຊິເຮັດຈັ່ງໃດເຮືອນຄົວນ້ອງກະເດີຍ. ຖ້າມີ ເອີ້ນວ່າມີງົບສ້າງ ແຕ່ວ່າຖ້າຊິສ້າງໃໝ່ ບາງເທື່ອກໍຊິຫາອ້າຍແດງອີກມາເຮັດໃຫ້ ແຕ່ອ້າຍແດງເພິ່ນກໍຊິເອົາລາຄາຕ່າງອີກ ເຮືອນຄົວ. ຄິດວ່າເທົ່າໃດ ຄັນອ້າຍແດງຊິເຮັດເຮືອນຄົວ ຄິດວ່າອ້າຍຊິເອົານຳເທົ່າໃດ? ເທົ່າໃດ? ສີ່ ສາມຄູນສີ່ບໍ່? ສາມຄູນສາມ ສາມຄູນສາມ ອັນນຳ 5 ລ້ານ ສາມຄູນສາມ. ໂອເຄ ຖ້າມີກໍຈະໄດ້ມາແຈ້ງທາງອ້າຍແດງເພິ່ນ ຖ້າບໍ່ມີ ຫຼືວ່າຖ້າມີ ມີໜ້ອຍໜຶ່ງ ກໍບາງເທື່ອກໍບໍ່ແມ່ນວ່າບໍ່ຢາກໃຫ້ອ້າຍແດງ ແຕ່ວ່າບໍ່ມີງົບ ກໍແລ້ວແຕ່ທາງພໍ່ນ້ອງກະເດີຍເພິ່ນສາມາດຫາທາງຊາວບ້ານບໍ່ມາເຮັດ ສົມມຸດນະ ຖ້າມີ ຖ້າບໍ່ມີກໍ ບໍ່ເປັນຫຍັງ. ໂດຍ ແລ້ວກະເລື່ອງຫ້ອງນ້ຳກະຍັງບໍ່ທັນໄດ້ມີຄວາມຄືບໜ້າ ເລື່ອງຄ່າຊອກຄ່າສ້າງ ເພາະວ່າບ່າວຕູນກໍຍັງບໍ່ທັນໄດ້ລົມນຳຜູ້ໃຫຍ່ເພິ່ນວ່າເພິ່ນຊິວ່າແນວໃດ. ຖ້າເພິ່ນວ່າແລ້ວແນວໃດກໍຊິໄດ້ໂທຫາອ້າຍແດງ ຖ້າເພິ່ນວ່າໂອເຄ ໃຫ້ອ້າຍແດງເຮັດເລີຍ ກໍຊິໃຫ້ອ້າຍແດງມາເຮັດ. ຖ້າສົມມຸດເພິ່ນວ່າຄັນຊັ້ນກໍບໍ່ເປັນຫຍັງ ກໍມີແຕ່ວ່າ ແລ້ວແຕ່ທີມງານ ມີວິທີເຮັດແນວໃດກໍເຮັດ ຫຼືຢາກໃຫ້ທາງພໍ່ນ້ອງກະເດີຍເຮັດ ກໍຊິເຮັດເອງ ກໍຊິບໍ່ໄດ້ໂທຫາອ້າຍ. ແມ່ນ. ອັນນີ້ ບໍ່ເປັນຫຍັງ. ຄັນວ່າໃຫ້ອ້າຍເຮັດ ອ້າຍກໍມາເຮັດ. ໂດຍ. ເພາະວ່າຄັນວ່າ ໂດຍ. ບໍ່ມີກໍຄືເຫັນນັ້ນແຫຼະ ຫ້ອງນ້ຳນ້ອງສາລີກໍພວກນ້ອງເຮັດເອງ. ໂດຍ ເພາະວ່າບໍ່ມີງົບຊິຈ້າງເດ້ ເຮັດເອງ. ໂອເຄ ແລ້ວຈັ່ງຊັ້ນແຫຼະ ອ້າຍແດງ. ໂດຍ. ເອົາ ມ້ຽນເລີຍ. ຢຸດກ່ອນ. ໂອເຄ ພີ່ນ້ອງເນາະ ກະໃຫ້ເງິນຄ່າເຮືອນກັນທີ່ຮຽບຮ້ອຍແລ້ວ ບັດນີ້ກະຊິໃຫ້ເງິນຄ່າຕຽງ ພີ່ນ້ອງເອີຍ. ເທົ່າໃດລະອ້າຍແດງ? ເຮົາວ່າ 300,000. 300,000. ແມ່ນ. 200,000 250,000. 250,000 ເນາະ. ແມ່ນ. 250,000. 250,000. ທີ່ຈິງກະງາມຢູ່. ທາງອ້າຍແດງເພິ່ນ ເອົານຳ 200,000 ກໍໄດ້. ເອົານຳ 200,000. ແມ່ນ. ໂອ້ ເນາະ ຂອບໃຈອ້າຍ. ຂອບໃຈຫຼາຍໆເດີນ້າບ່າວ. ຂອບໃຈຄືກັນ. ໂດຍ. ທາງອ້າຍແດງເພິ່ນເຮັດຕຽງໃຫ້ ແຕ່ວ່າຢູ່ເຮືອນນ້ອງບອງນີ້ບໍ່ມີ ເພາະວ່າບໍ່ມີແປ້ນແລ້ວເດ້. ເຮືອນນ້ອງກະເດີຍ ໂດຍ ເຮືອນນ້ອງກະເດີຍຍັງມີແປ້ນ ກໍແປ້ນກໍບໍ່ແມ່ນວ່າໃສ່ເຮືອນຄົວໄດ້ດອກ ແປ້ນອັນນີ້ເນາະ. ເຮັດຕຽງກໍໄດ້ຢູ່ ແຕ່ວ່າຊິເຮັດເຮືອນຄົວ ສິ່ງທີ່ເຮົາຢາກໃຊ້ເວລາຍາວນະ ມັນກະບໍ່ດົນ. ໂອເຄ ແຕ່ຊິໃຫ້ທາງອ້າຍແດງເພິ່ນເລີຍ ພີ່ນ້ອງເອີຍ 200,000 ກີບ. 250,000 ນະ. ເອົາ 200,000 ແຫຼະ. ບໍ່ ເວົ້າແລ້ວຕອນນັ້ນວ່າ 250,000 ກໍ 250,000. ອ້າຍກໍບໍ່ແມ່ນວ່າຊິມີເວລາມາເຮັດອັນນີ້ ສ່ຳຊາຊິເຮັດອັນນີ້ໄດ້ ມັນກໍ ມັນຕ້ອງ ຂອບໃຈ ໂດຍ ມັນຕ້ອງແຍກ ມັນຕ້ອງປະຕົວອື່ນມາເຮັດຫັ້ນນະ. ກໍມີແຕ່ວ່າຈັ່ງຊັ້ນແຫຼະອ້າຍແດງ. ຖ້າມີງານໂອກາດຕໍ່ໄປນະ ໂອກາດມີງານໜ້າ ຖ້າມີໄດ້ເຮັດແບບນີ້ອີກ ກໍຍັງຊິໄດ້ປຶກສາອ້າຍແດງ ຊິໄດ້ຫາອ້າຍແດງ. ຖ້າອ້າຍແດງບໍ່ທັນ ກໍຊິໄດ້ປຶກສາເພິ່ນຕື່ມຫັ້ນແຫຼະ. ຕົວຢ່າງວ່າເຮືອນຫຼັງສ່ຳນີ້ສ່ຳນີ້ ໄມ້ເທົ່າໃດ ກໍຊິປຶກສາເພິ່ນຫັ້ນແຫຼະ. ຄັນບໍ່ປຶກສາອ້າຍແດງ ຊິປຶກສາໃຜ? ເພິ່ນເປັນຊ່າງເນາະ ເພິ່ນຮູ້ວ່າເຮືອນຂະໜາດເທົ່ານີ້ເທົ່ານັ້ນ ຕ້ອງໃຊ້ໄມ້ປະມານເທົ່ານີ້ເທົ່ານີ້ນະ. ໂອເຄ ອ້າຍແດງ ກໍ ໂດຍ ຈັ່ງຊັ້ນແຫຼະ. ໂດຍ ລົບກວນອ້າຍເຮັດວຽກເຮັດງານ. ໂດຍ ຂອບໃຈຫຼາຍໆ ໂດຍ. ຈ້າ ຈ້າ. ຂອບໃຈຄືກັນເດີ. ໂດຍ ໂດຍ ໂດຍ. ຍັງໄປພຸ້ນ. ໂອເຄ ພີ່ນ້ອງເນາະ ກະເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ສຳລັບເງິນຄ່າຊ່າງ ທາງຊ່າງແດງເພິ່ນ ພີ່ນ້ອງ ບ່າວຕູນຈ່າຍມື້ນີ້ກະ 6 ລ້ານກີບ ມື້ວານນີ້ 10 ລ້ານ ເພາະວ່າອ້າຍແດງເພິ່ນວ່າເພິ່ນຈຳເປັນອີ່ຫຼີ ເພິ່ນກໍເລີຍແວ່ໄປເອົາຢູ່ເຮືອນ ບ່າວຕູນກໍເລີຍຈ່າຍຢູ່ເຮືອນເອົາ. ກໍຢ່າງທີ່ພໍ່ແມ່ພີ່ນ້ອງໄດ້ເຫັນໃນຄລິບທີ່ບ່າວຕູນມາແປະໄວ້ນັ້ນແຫຼະ ມາຕິດຕໍ່ ມາຕັດຕໍ່ໃສ່ຫັ້ນແຫຼະ. ໂອເຄ ບັດນີ້ກໍຢາກໃຫ້ນ້ອງກະເດີຍຂອບອົກຂອບໃຈທາງຜູ້ໃຫຍ່ໃຈບຸນ ກໍຄືທາງແມ່ເດີ ແມ່ຮັກເພິ່ນເດີ. ໂດຍ. ຖ້າມີໂອກາດກໍຄືບ່າວຕູນຢາກໂທຫາເພິ່ນນະ ຢາກໂທຫານ້ອງກະເດີຍເພິ່ນລົມດ້ວຍຕົວເອງເລີຍ. ແຕ່ວ່າບໍ່ເປັນຫຍັງພີ່ນ້ອງເອີຍ ດຽວຄລິບໜ້າບ່າວຕູນຊິຄຸຍນຳເພິ່ນກ່ອນ ວ່າເພິ່ນສະດວກຈະລົມສາຍນຳນ້ອງກະເດີຍບໍ່ ແລ້ວບ່າວຕູນຊິອັດລາຍການ. ຖ້າເພິ່ນສະດວກ ບ່າວຕູນກໍຊິຖ່າຍ ແລ້ວກໍອັດລາຍການ. ຖ້າເພິ່ນບໍ່ສະດວກອອກກ້ອງຫັ້ນນະ ບ່າວຕູນຊິບໍ່ຖ່າຍໃຫ້ເຫັນ ຖ່າຍແຕ່ທາງນີ້ ໃຫ້ເຫັນແຕ່ ໄດ້ຍິນແຕ່ສຽງກໍພໍ. ກໍຢາກໃຫ້ນ້ອງກະເດີຍຂອບອົກຂອບໃຈເພິ່ນໂດຍແບບດ້ວຍຕົວເອງເລີຍຫັ້ນນະ. ຢາກໂທຫາຂອບອົກຂອບໃຈດ້ວຍຕົວເອງເລີຍ ແນວນັ້ນ. ແຕ່ວ່າ ໂດຍ ຄລິບໜ້າພີ່ນ້ອງເອີຍ ຄລິບນີ້ກໍ ໂດຍ ຂອບອົກຂອບໃຈທາງນີ້ກ່ອນ. ໂດຍ. ເອົາ ກ່ອນອື່ນໝົດລູກກໍຂໍຂອບອົກຂອບຄຸນແມ່ຫຼາຍໆເດີ ທີ່ຊ່ວຍເຫຼືອລູກຕັ້ງແຕ່ຕົ້ນຈົນຮອດປັດຈຸບັນນີ້. ລູກຂໍໃຫ້ແມ່ຈົ່ງມີສຸຂະພາບຮ່າງກາຍແຂງແຮງ, ຄວາມເຈັບບໍ່ໃຫ້ໄດ້, ຄວາມໄຂ້ບໍ່ໃຫ້ມີ, ຂໍໃຫ້ຮັ່ງໃຫ້ມີ, ຂໍໃຫ້ລ່ຳໃຫ້ລວຍ, ເຮັງໆ ປັງໆ ຕະຫຼອດປີຕະຫຼອດຊາດເດີ. ຢ່າເຈັບຢ່າຈົນພ້ອມຄອບພ້ອມຄົວ, ນອນກໍໃຫ້ໄດ້ເງິນໝື່ນ, ຕື່ນກໍຂໍໃຫ້ໄດ້ ສາທຸ. ສາທຸ. ອ້າຍນົງໂທມາພີ່ນ້ອງ ຢຸດກ່ອນ. ພີ່ນ້ອງເອີຍ ບ່າວນົງເພິ່ນໂທມາ ເພິ່ນໂທມາຖາມແລ້ວລະບໍ່ ເພິ່ນວ່າ ວ່າທີມງານກະຕອນນີ້ຢູ່ເຮືອນບ່າວນົງແລ້ວ ທີມງານບ່າວຕຽງ ນ້ອງເມກ ບ່າວນົງຢູ່ພຸ້ນ ແຕ່ວ່າກະທີມງານຊິເຂົ້າມາທາງນີ້ ບ່າວຕູນກະຊິກັບໄປຖ້າຢູ່ເຮືອນເອົາ. ໂອເຄ ພີ່ນ້ອງເອີຍ ກະທ້າຍສຸດນີ້ກະບ່າວຕູນກະຕ້ອງຂໍຂອບອົກຂອບໃຈຫຼາຍໆ ທາງແມ່ເພິ່ນທີ່ໃຫ້ບ່າວຕູນເປັນສະພານບຸນໃນຄັ້ງນີ້ ກະເອີ້ນວ່າຈົນຕັ້ງແຕ່ແລກພຸ້ນແຫຼະ ຕັ້ງແຕ່ແລກ ຕັ້ງແຕ່ເລີ່ມພຸ້ນແຫຼະ ກະຄືທາງແມ່ເພິ່ນນັ້ນແຫຼະ ແບບໂອນເງິນມາໃຫ້ ຕັ້ງແຕ່ເປັນງົບສົມທົບ ເພິ່ນວ່າງົບສົມທົບທີ່ແບບໃຫ້ເຮືອນນ້ອງກະເດີຍມີຄວາມຄືບໜ້າ ກະທາງແມ່ເພິ່ນແຫຼະ ນັບແຕ່ຊື້ສັງກະສີ ຊື້ມາຍົກມາຍ່ອຍ ແລ້ວກະຊື້ຄ່າສ້າງ ແຕ່ກະມີທາງຜູ້ໃຫຍ່ທາງບ່າວນົງແດ່ ພີ່ນ້ອງເອີຍ ທີ່ຊື້ວົງກອກວົງກົບ ກະມີນຳບ່າວນົງແດ່. ຈັ່ງໃດກະຂໍໃຫ້ແມ່ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີແມ່ເດີ. ດີໃຈນຳໃດ ເຮືອນກະຊິແລ້ວແລ້ວ. ໂດຍ ມີແຕ່ວ່າມື້ອື່ນຄັນເຕັມທາງຊ່າງເພິ່ນບໍ່ໄດ້ມາ ກະອ້າຍມາກະຊິໄດ້ມາທາສີ. ໂດຍ ໄດ້ມາທາສີນີ້ແຫຼະ ສີອັນບານປະຕູ ສີລູກຕິ່ງ ຊິໄດ້ມາທາຊ່ອຍ. ແຕ່ວ່າຄັນອ້າຍບໍ່ມາ ມັນຢ້ານຊິເສຍເວລາ. ຄັນພໍ່ນ້ອງຍັງຢູ່ກໍບອກເພິ່ນ ບອກພໍ່ນ້ອງໄຂຖ້າເລີຍເດີ. ໂດຍ. ໂອເຄ ພໍ່ແມ່ພີ່ນ້ອງເອີຍ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້ ແຕ່ວ່າເຈີກັນໃນຄລິບຕໍ່ໄປ ພີ່ນ້ອງເອີຍ. ສຳລັບຄລິບນີ້ ບ່າວຕູນ ແລ້ວກໍນ້ອງກະເດີຍ ຂໍກ່າວຄຳວ່າ ສະບາຍດີເດີ. ສະບາຍດີ. ໄປແລ້ວ ພີ່ນ້ອງເອີຍ.